ກໍຂຶ້ນ ເອົາໜໍ່ໄມ້ເຈົ້ານະ. ເກັບແນວລະເລັກລະນ້ອຍຄູ່ມື້ເອົາ. ເກັບແນວລະນ້ອຍ. ມື້ນີ້ກໍເບິ່ງດູ ໄດ້ຫຼາຍ. ໄດ້ຢູ່ ເພິ່ນມາຊື້. ຄັນເອົາໄປສົ່ງກະກະເທີນ ມັນນ້ອຍ. 2 ໂມງ ສອງຄົນສາມຄົນ ຢ່າງເກັ່ງກະ 10 ໂລຂຶ້ນເມືອກະ 10 ໂລກໍເຮົາກໍໄດ້ເອົາໄປສົ່ງໃຫ້ນະ. ບັກບວບ ໜໍ່ໄມ້ ອັນນັ້ນນະ. ລົງເຟສທຸກມື້ໄດ້ແມ່ຕູ້ກໍໄດ້. ຈ່ອຍຍັງໄດ້ຄຸມສວນເນາະ. ເຮັດຂ້າງບັກອຶບັກບວບໄປ ມື້ລະເລັກມື້ລະນ້ອຍ ກໍເຈາະແອະແຈະຂາຍໃຫ້ມັນໄດ້ຂາຍຄູ່ມື້. ແລ້ວກໍ ຄັນບໍ່ໃສ່ຂ້າງຫັ້ນໄດ້ ນັ້ນແລ້ວ ຂ້ອຍຫາກໃສ່ຂ້າງ ອາໄສມັນຕັດຫຍ້າງ່າຍ. ອັນນີ້ເອົາໄມ້ຢູ່ສວນນີ້ແຫຼະ ເຮັດໄປມື້ເລັກມື້ນ້ອຍໄປ ໄປພຸ້ນ ສ່ວນມັນຂຶ້ນຂ້າງ. ຕະກີ້ນີ້ເປັນກອງຂີ້ເຫຍື້ອເຕັມເລີຍນີ້. ອາໄສວ່າມັນເປັນຝຸ່ນ ກໍຊິປູກໃສ່. ໜໍ່ໄມ້ເຂົາຊິເອົາຂຶ້ນເມືອແລ້ວ. ມັນນະຖົງສີຂຽວນະ. ເກັບມາຮອດບ້ານແລ້ວ ມັນມີແຕ່ຖົງໃຫຍ່ໆເດ້ຢູ່ນີ້ນະ. ໂອ້ຍ ໜຸ່ມນິມມັນມາພັກຜ່ອນຢູ່ນຳພໍ່ຕູ້. ເອົ້າ ນາງຕັ້ງຜິດ ນາງຕັ້ງຜິດຕັ້ງ. ໂອ້ຍ ພັກອັນກາດເຮັດ ເດ້ ນີ້ວ່າສາມມື້ສີ່ມື້ຊ້ອນ. ທ້ອງນະ ເຫັນແລ້ວສິ ແລ້ວມັນ 5 ໂລພຸ້ນລະ. ໂອ້ ໄດ້ເທົ່າໃດກໍເອົາ ລູກເອີຍ. ແລ້ວກໍຂາຍ ແລ້ວກໍຊື້ເຄື່ອງມາໃສ່ຮ້ານ. ນັ້ນແຫຼະ ເກັບໄດ້ບັກຫຼາຍບັກແດງ. ໄປເກັບມື້ວານນີ້. ລູກເຂີຍເພິ່ນມາແລ້ວມັນກິນແຕ່ບັກແຕງນີ້ແຫຼະ. ເອົ້າ ເຮົາບໍ່ໄດ້ສີດຢາເນາະ. ພໍອີລຸງມາລະເກັບໃສ່ຖົງໄວ້ໄປໃຫ້ມັນກິນເລ່ນ. ຍາມນັ່ງ ວ່າບໍ່ມີ ບໍ່ມີ ເບິ່ງເອີຍ. ແມ່ຄ້າກະບໍ່ມີ ແມ່ຄ້າຊາວສວນ ບໍ່ນຸ່ງເສື້ອທັງປີ້ນ. ບໍ່ຕ້ອງນຸ່ງ ຕ້ອງນຸ່ງ ເວົ້າຫຼາຍ ຕ້ອງນຸ່ງ. ຫິວມິວ ໜາວເພິ່ນວ່າລູກ ວ່າຢູ່ດອນລະໜາວວ່າ. ຕະກຸນເອົາແຕ່ເຊົ້າພຸ້ນເດ້. ແກ້ມບ້ອງເວ້ຍ. ເພິ່ນເກັບມາລະກິນບັກແຕງ ລູກບໍ່ໄປເກັບເອົາເນາະ. ໄປເກັບເອົາກິນຂອງເພິ່ນ. ເກັບເຂົ້າປະຕູ. ຕູ້ເຮົາໄປ. ໜໍ່ໄມ້ແດ່ ສັ່ງເອົາຊື້ ສັ່ງ ສັ່ງ ຍອດບັກອຶບັກບວບ. ໂອ້ຍ ແດງບໍ່ຕ້ອງສັ່ງ ຈະເອົາໃຫ້ 20,000. ໂອ້ ພໍດີ ໄດ້ເນາະ ໄດ້ກາຟອກກາເຟ. ມື້ວານນີ້ກໍເກັບມາ ຂ້ອຍເກັບບັກຄັກ ໆ. ບັກແຕງ. ມັນຢູ່ດິນພຸ້ນເນາະ. ເຮົາບໍ່ໄດ້ເບິ່ງ ມື້ໜ້າລະເຮັດ. ວານນີ້ໄປນັ້ນ ເກັບຜັກຂາຍ ເກັບຜັກຂາຍແລ້ວກໍໄປຊື້ເຄື່ອງ ຊື້ເຂົ້າຕົ້ມຂະໜົມມາຂາຍບາດນີ້ ໄດ້ເລັກໆນ້ອຍໆ ແລ້ວກໍຊື້ເຄື່ອງມາຂາຍນຳ. ບ່າສອງມື້ເກັບຜັກ. ເຂົາຊິເອົາຂຶ້ນໄປໃຫ້ດອກເຂົ້າຫັ້ນນະ. ຫາໄປເບິດແລ້ວນີ້ ນີ້ຫົນທາງ ຫົນທາງກໍເລີ່ມແຫ້ງໆຂຶ້ນລະ. ເຈົ້າເອົາແຕ່ຂະໜົມກໍໄດ້ນະ. ຂາຍຜັກ ເກັບຜັກຂາຍ ແລ້ວກໍໄດ້ເງິນ ແລ້ວກໍຊື້ເຂົ້າຕົ້ມຂະໜົມມາຂາຍນຳ. ເກັບມື້ວານນີ້ ມື້ນີ້ອອກໄປຊື້. າຍຜັກຂາຍຫຍັງ ແລ້ວກໍຊື້ເຄື່ອງມາຂາຍບາດນີ້ນະ ເຮັດຕື່ມກັນ ແນວລະເລັກລະນ້ອຍ. ອັນນີ້ເຮັດໂຕສີຂຽວ ໂຕສີຂຽວ ໂຕຍັງຢູ່ ຍັງໜ່ວຍດຽວ ຍັງ ຢູ່. ມື້ວານນີ້ເກືອບຖືກວັນທິດເດ້ ເດັກນ້ອຍພັກໂຮງຮຽນ ຂະໜົມກໍຈົນຊິເບິດ. ຕອນນີ້ຖົງດຽວກັນ ເອົາ. ເຂົາໄດ້ຂາຍມາຢ່າງນັ້ນ. ໂອ້ ນຸ້ມໆ ມັນບໍ່ເກັບເຄືອກໍຂາຍລູກ. ບໍ່ຮັບໄປຫາພໍ່ຕູ້ເວີຍ ເອົາອີ່ຫຼ້າ ເອົາໄປນອນບ່ອນພໍ່ຕູ້ພຸ້ນ. ແມ່ນລະ ຜູ້ດຽວພໍໃຫ້ຫຼິ້ນ ໄປເບິ່ງແມ່ຕູ້ຊື້ຂະໜົມມາພຸ້ນ ເຫັນບໍ່ ຂະໜົມເຮົາເບິດຊາວເລີຍ ວັນເສົາວັນອາທິດນີ້ ເກັບເງິນຂາຍເຄື່ອງແດ່ ເກັບເງິນອັນນັ້ນແດ່ ກໍທ້ອນ ແລ້ວກໍໄປຊື້. ເຄື່ອງເຈົ້າ ແມ່ເຖົ້າໂຈ້ມານຳ ເຈົ້າແມ່ເບິດໂຕເລີຍລະ. ເບິດວັນເສົາວັນອາທິດເດ້ ແລ້ວກໍໄດ້ອອກໄປຊື້ເນາະລູກເນາະ ເຫັນປະ. ນອນແລ້ວ ປ້າ. ສົບຄືອ້າຍມັນ ອັນນີ້ ສົບຄືບຸກສົບ. ອັນນີ້ຄື ໜ້ານ້ອຍນະ. ໜ້ານ້ອຍກັບໜ້າເນີ ແຕ່ວ່າ ເອື້ອຍໜ້ານ້ອຍ ນ້ອງຍັງຜູ້ເດີລະ ດຽວພໍ່ເຖົ້າລະເດ້ຫັ້ນ. ມາພີ້ກິນເຂົ້າດີແລ້ວເດ້ ໄປພຸ້ນມີແຕ່ຫຼິ້ນ. ປ້າເດີ ເຂົ້າໄປ ເຂົາຖາມຊື່ຢູ່ ເຂົ້າໄປ.